ຜູ້ນຳທີ່ດີຕ້ອງເປັນນັກຍິ້ມ ກໍຄືສະໄມເລີ. ສະໄມເລີທີໜຶ່ງ ກໍຄືຕ້ອງສ້າງຄົນໃຫ້ໄດ້. ຫຼັກໃນການສ້າງຄົນ ໃຫ້ເຈົ້າເບິ່ງວ່າໃຜຄວນຖືກສ້າງ ໃຜຄວນຖືກປ່ອຍ. ຖ້າຫາກວ່າເຈົ້າເບິ່ງຢູ່ນີ້ເດີ ອັນນີ້ແມ່ນເສັ້ນຄວາມຕັ້ງໃຈຂອງພະນັກງານ ເຂົາເຈົ້າຕັ້ງໃຈສູງ. ອັນນີ້ແມ່ນເສັ້ນຄວາມຮູ້ຄວາມສາມາດ. ຖ້າຫາກພະນັກງານຜູ້ໃດທີ່ຢູ່ໃນຫ້ອງນີ້ ຄູເສັງ ຫ້ອງລຸ່ມສຸດສີແດງຍົກບໍ່ຂຶ້ນນີ້ນະ ແປວ່າຄວາມຕັ້ງໃຈກໍຕ່ຳ ຄວາມຮູ້ກໍຕ່ຳ ຄວາມສາມາດກໍຕ່ຳ. ໝໍນີ້ຍົກບໍ່ຂຶ້ນເດີ. ຍົກຈັ່ງໃດກໍບໍ່ຂຶ້ນ ປານແກ່ໄມ້ທັງປາຍ. ແຕ່ຖ້າຫາກວ່າພະນັກງານຜູ້ໃດມີຄວາມຕັ້ງໃຈລະດັບປານກາງ ຄວາມຮູ້ລະດັບປານກາງ ໝໍນີ້ເປັນໄປໄດ້ ສາມາດເອົາມັນມາເປັນຜູ້ສືບທອດໄດ້. ແລະ ຖ້າຫາກພະນັກງານຜູ້ໃດຢູ່ໃນລະຫວ່າງຄວາມຮູ້ກໍສູງ ຄວາມຕັ້ງໃຈກໍສູງ ເຂົາເຈົ້າເອີ້ນວ່າທາເລັນ. ປີກາຍນີ້ຂ້າພະເຈົ້າໄປຝຶກໃຫ້ສາມອົງກອນນີ້ ທີ່ເຂົາເຈົ້າສົ່ງທາເລັນ ເຂົາເຈົ້າມາຝຶກໃຫ້ນະ. ເຂົາເຈົ້າບໍ່ແມ່ນຜູ້ນຳ ແຕ່ວ່າເປັນວິຊາການທີ່ມີທາເລັນ ມີທ່າອ່ຽງທີ່ຈະເປັນຜູ້ນຳ. ຕ້ອງຊອກຫາຄົນແບບນີ້ໃຫ້ພົບ. ຖ້າຫາກວ່າຊອກຫາຄົນແບບນີ້ແລ້ວ ຄືຕ້ອງເອົາກຸ່ມທາເລັນນີ້ມາສ້າງ ໂດຍການມອບໂຄງການພິເສດໃຫ້ເຮັດ ໃຫ້ເຂົາເຈົ້າເປັນຜູ້ນຳ ໂດຍໃຫ້ເຂົາເຈົ້າຄິດເອງ ວາງແຜນເອງ ຕັດສິນໃຈເອງ. ແລະ ຜູ້ນຳທີ່ດີຕ້ອງຮູ້ຈັກບໍລິຫານຄົນ. ໃນການບໍລິຫານຄົນ ແມ່ນຜູ້ນຳໃຫ້ວາງຕົວ ຄືຜູ້ນີ້ເຂົາຈະເອີ້ນວ່າຄອນດັກເຕີ ແປວ່າຜູ້ນຳບໍ່ໄດ້ລົງໄປຫຼິ້ນດົນຕີເອງແມ່ນບໍ່? ຜູ້ນຳມີແຕ່ບັນຊາໃຫ້ແຕ່ລະຄົນຫຼິ້ນດົນຕີຂອງຕົວເອງໃຫ້ອອກມາດີທີ່ສຸດ. ໜ້າທີ່ຂອງຜູ້ນຳແມ່ນການປຸກເສືອໃນຕົວທີມງານໃຫ້ລຸກຂຶ້ນມາລ່າເນື້ອໃຫ້ໄດ້. ນັ້ນແປວ່າທຸກຄົນທີ່ນັ່ງຢູ່ນີ້ມີເສືອໃນຕົວຂອງຕົວເອງ, ຕ່າງແຕ່ວ່າຫົວໜ້າຊິຄົ້ນພົບເສືອຕົວນັ້ນບໍ່. ຜູ້ນຳຕ້ອງເຂົ້າໃຈວ່າຄົນນີ້ນະ ມັນມີຫຼາຍຍຸກຫຼາຍສະໄໝ, ມີຍຸກເບບີບູມເມີ ເຈເນີເຣຊັນ X ເຈເນີເຣຊັນ Y ເຈເນີເຣຊັນ Z ແລະ ຖ້າຫາກວ່າຕ້ອງການເຮັດວຽກນະວັດຕະກຳແນວຄິດສ້າງສັນກ່ຽວຂ້ອງກັບໄອທີດິຈິຕອນ ຕ້ອງອາໄສຄົນຍຸກເຈນ Y ແລະ ຍຸກເຈນ Z. ເອົາຍຸກເຈນ Y 80 ຫາ 96 ມີບໍ່? ໂອ້ ຍຸກຫຼາຍ ຄັນເປັນຄົນໜຸ່ມນີ້ເນາະ ຍຸກຫຼາຍ. ນັ້ນແປວ່າຄົນຍຸກນີ້ເດີ ເໝາະກັບແນວຄິດສ້າງສັນນະວັດຕະກຳໃໝ່ໆ. ຜູ້ນຳຕ້ອງຮູ້ຈັກນຳໃຊ້ເຂົາ, ຟັງຄວາມຄິດເຂົາໃຫ້ຫຼາຍໆ. ສິລະປະໃນການບໍລິຫານຄົນດ້ວຍຜູ້ນຳສາມແບບ. ຂ້າພະເຈົ້າຢາກຖາມເດີວ່າ ໃນຜູ້ນຳສາມແບບນີ້ ແບບທີໜຶ່ງທີ່ໂຈໂຊໃຫ້ສາຍາວ່າແບບຜະເດັດການ. ທຸກຢ່າງທີ່ຈະສັ່ງການສັ່ງງານ ໂຈໂຊມີແຜນໃນຫົວແລ້ວ. ແບບທີສອງແມ່ນປະຊາທິປະໄຕ ກໍຄືຖາມລູກທີມກ່ອນຈະຕັດສິນ. ແບບທີສາມແມ່ນແບບອິດສະຫຼະ ຄືຊຸນກວນ ໃຫ້ອິດສະຫຼະແກ່ທີມງານໄປຕັດສິນວາງແຜນເອງ. ໃຜຄິດວ່າທັງສາມດີ ຍົກມືຂຶ້ນ. ໂອ້ ຫຼາຍຄົນເລີຍ. ໂອເຄ ສະນັ້ນແລ້ວຈຶ່ງຄ່ອຍເກີດມີຜູ້ທີສາມຂຶ້ນມາ. ໂອເຄ ຄືຊູມາອີ. ຊູມາອີນີ້ເປັນຄົນທີ່ຮູ້ຫຼົບທົບໄດ້ ຫຼີກລ່ຽງສະຖານະການ, ຍາມໃດສູ້ບໍ່ໄດ້ລາວກໍໜີ, ປັບຕົວເອງໃຫ້ໄດ້. ສຸດທ້າຍຊູມາອີໃນແຜ່ນດິນສາມກົກ ຈຶ່ງສາມາດລວມແຜ່ນດິນຂອງເລົ່າປີ່, ໂຈໂຊ ແລະ ຊຸນກວນເຂົ້າມາເປັນແຜ່ນດິນດຽວກັນໄດ້ ເພາະວ່າລາວຮູ້ຈັກໝູນໃຊ້ລະບອບຜະເດັດການ, ປະຊາທິປະໄຕ ແລະ ໃຫ້ອິດສະຫຼະ. ຕໍ່ມາແມ່ນການຈູງໃຈຄົນ. ຜູ້ນຳທີ່ດີຕ້ອງຮູ້ຈັກຈູງໃຈຄົນ ກໍຄືວ່າ ໜຶ່ງ ຮູ້ຄວາມຕ້ອງການຂອງພະນັກງານ. ພະນັກງານແຕ່ລະຄົນຕ້ອງການຕ່າງກັນ, ບາງຄົນຢາກໄດ້ໜ້າ, ບາງຄົນຢາກໄດ້ເງິນ, ບາງຄົນຢາກໄດ້ບຸນ, ບາງຄົນຢາກໄດ້ຕຳແໜ່ງ, ບາງຄົນຢາກຮຽນຮູ້. ຕ້ອງຮູ້ຈັກຄວາມຕ້ອງການຂອງພະນັກງານຂອງແຕ່ລະຄົນໃນອົງກອນ ວ່າເຂົາເຈົ້າຕ້ອງການຫຍັງ. ເມື່ອເຂົາເຈົ້າຕ້ອງການຫຍັງແລ້ວ ກໍສື່ສານໃນເລື່ອງນັ້ນໃຫ້ມັນຖືກໃຈເຂົາເຈົ້າ. ເວົ້າຈູງໃຈໃນສິ່ງທີ່ເຂົາເຈົ້າຕ້ອງການ ແລະ ຍ້ອງຢ່າງມີສິລະປະ. ສິລະປະໃນການຍ້ອງມັນມີສາມແບບທຸກທ່ານ. ແບບທີໜຶ່ງ ຍ້ອງແບບທຳມະດາ ເຊັ່ນວ່າ ດີຫຼາຍ, ເກັ່ງ, ຊົມເຊີຍ. ອັນນີ້ຍ້ອງແບບທີໜຶ່ງ ດີຫຼາຍ, ເກັ່ງ, ຊົມເຊີຍ. ຍ້ອງແບບທີສອງ ຄືຍ້ອງບວກເຫດຜົນ. ດີຫຼາຍຍ້ອນເຈົ້າເຮັດສິ່ງນີ້. ໂອເຄ ແລະ ຍ່ອງແບບທີສາມເປັນທ່າຍ່ອງແບບໄມ້ຕາຍ. ໂຕຍ່ອງແບບທີສາມນີ້ຫ້າມໃຊ້ດຸ, ຕ້ອງໃຊ້ໃນກໍລະນີທີ່ພະນັກງານເຮັດເກີນເປົ້າເທົ່ານັ້ນ, ກໍຄື ຍ້ອງບວກເຫດຜົນບວກຜົນຮັບ. ເວລາເຮົາຍ້ອງຄົນ ຖ້າຢາກໃຫ້ພະນັກງານສຳຜັດເຖິງຄວາມຈິງໃຈ ຕ້ອງໃຫ້ເຫດຜົນ ແລະ ຜົນຮັບ. ຕຳໜິແບບສ້າງສັນ ຕຳໜິແບບໃດ? ການຕຳໜິຄົນນີ້ເດີ ເດວ ຄາເນກີ ລາວບອກວ່າ ບໍ່ມີມະນຸດຄົນໃດດອກ ຢາກໃຫ້ເຮົາໄປຕຳໜິຕໍ່ໜ້າມະຫາຊົນ. ຕ້ອງຍ້ອງຕໍ່ໜ້າມະຫາຊົນ ແລະ ຕຳໜິເປັນການສ່ວນຕົວ. ເວລາເຈົ້າຢາກຕຳໜິໃຜຜູ້ໜຶ່ງ ຂໍໃຫ້ເຈົ້າຂຶ້ນຕົ້ນດ້ວຍການຍ້ອງສາມຢ່າງ. ເອົາ ຄິດໄປໂລດ ເຫັນຈຸດອ່ອນຜູ້ນີ້ມາສວຍນີ້ນະ ລາວມາການສວຍ ຫຼືລາວສົ່ງວຽກສາຍ ຍ່າງໄປຫາລາວ ຄິດໂລດ ຊອກຫາຄຳຍ້ອງລາວສາມຢ່າງ. ຍ້ອງລາວສາມຢ່າງປຸບແລ້ວ ເຈົ້າຢ່າມີຄຳວ່າແຕ່ເດີ. ຫ້າມມີຄຳວ່າແຕ່ ຄູເສັງ ເພາະຖ້າເຈົ້າມີຄຳວ່າແຕ່ເມື່ອໃດ ຄຳຍ້ອງຂອງເຈົ້າຈະຖືກລົບທັນທີ. ເຮັດຈັ່ງໃດ? ຍົກຕົວຢ່າງ ຂ້ອຍມັກເດີ ເຈົ້າເຮັດວຽກລະອຽດ ເຮັດວຽກລະອຽດ ກວດໄວຍາກອນດີ ລາຍມືກໍຄັກ ຄຸນນະພາບຄັກ ເພື່ອໃຫ້ດີກວ່າເກົ່າ. ຖ້າເຈົ້າສົ່ງວຽກທັນເວລາແຮ່ງສຸດຍອດ ເຫັນບໍ່? ແລະ ໃຫ້ລາງວັນເດີ ໃຫ້ລາງວັນເປັນສຳຄັນຫຼາຍ. ຜູ້ເປັນຜູ້ນຳຫັ້ນນະ ຄວນຫາໂອກາດລ້ຽງພະນັກງານ ຖ້າຫາກວ່າພະນັກງານເຮັດວຽກອັນໃດອັນໜຶ່ງສຳເລັດ.